ະບາຍດີພີ່ນ້ອງ ສະຫວັດດີເດີພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວວົງ ກັບບັນຍາກາດຫຼັງຝົນຕົກ. ແຕ່ວ່າຝົນມັນກໍຕົກປ່ອຍໆ ຕົກລິນໆ ຕັ້ງແຕ່ມື້ຄືນນີ້ລະພີ່ນ້ອງ, ແຕ່ວ່າຕອນນີ້ມັນກໍຍັງປ່ອຍຢູ່ເລັກນ້ອຍ. ບັດແຮງກະແຮງ ບັດເຊົາກະເຊົາ, ມັນຊິມາເປັນບາດເປັນບາດເດ້ ຝົນຍາມນີ້ ມັນຊິມາເປັນໂງນ. ໂອ້ຍ ບັນຍາກາດງາມຄັກພີ່ນ້ອງ, ເຂົ້າເຂົາເຈົ້າກຳລັງຂຽວງາມ. ເຂົ້າກຳລັງງາມເລີຍພີ່ນ້ອງນີ້. ເຂົ້ານາຕີນບ້ານນີ້ ບໍ່ຕ້ອງໃສ່ປຸ໋ຍກໍງາມແລ້ວ ແທ້ເດ້ພີ່ນ້ອງ. ແທບຈະບໍ່ຕ້ອງໃສ່ປຸ໋ຍ ຫຼືວ່າຫວ່ານປຸ໋ຍ ງາມ. ນີ້ແຖວນີ້ນຳ ຈັກໜ່ອຍມັນຂຶ້ນ ຈັກໜ່ອຍມັນແຕກກໍນີ້ ບ່າວວົງຊິຖ່າຍໃຫ້ເບິ່ງແບບງາມຄັກອີ່ຫຼີ. ເຂົ້ານາຕີນບ້ານນີ້ ຜູ້ໃດໄດ້ນາຕີນບ້ານຖືວ່າໂຊກດີສຸດໆ. ໜຶ່ງ ໃກ້ບ້ານໃກ້ເຮືອນ ສະດວກສະບາຍ ນ້ຳລ້າງນ້ຳຫຍັງ ເວລາຂຶ້ນມາຈາກດຳນາ. ສອງມາ ນ້ຳຢູ່ໄຮ່ນານີ້ ຝົນຕົກໜ້ອຍດຽວມັນກໍມີ ເພາະວ່າຫຍັງ ນ້ຳມັນໄຫຼມາຈາກໃນໝູ່ບ້ານ ມັນກໍຊິໄຫຼລົງມາສູ່ທົ່ງນາ. ສາມ ການເດີນທາງກໍສະດວກສະບາຍ ບໍ່ຕ້ອງຍາກອີ່ຫຍັງ ມີແຕ່ ນັ້ນລະພີ່ນ້ອງ ບໍ່ຕ້ອງເດີນໄກ ຫຼືວ່າໄປໄກ, ນາຕີນບ້ານກໍຢູ່ແປະເຮືອນເຈົ້າຂອງນີ້ ສະດວກສະບາຍເດ້. ຄັນບ່າວວົງຢູ່ ມີນາຕີນບ້ານນີ້ ໂອ້ ເຮັດຄູ່ປີ. ໜຶ່ງມານາໜ້ອຍດຽວກໍໄດ້ເຂົ້າຫຼາຍ. ເປັນຫຍັງຄືໄດ້ເຂົ້າຫຼາຍ ກໍຄືມັນງາມ ງາມອີ່ຫຼີພີ່ນ້ອງ. ແຖວນີ້ນັ້ນ ໂອ້ ບໍ່ຢາກຊິເວົ້າເລີຍ ງາມເບິດແຖວນີ້ນະ. ພີ້ ພີ້ນີ້ກໍງາມ. ອັນນັ້ນກໍເປັນນ້າບ່າວກັບນ້າສາວ ກໍຍາດກັນນີ້ລະ ຍາດກັນກັບບ່າວວົງ ຍາດຫ່າງໆ ເປັນລູກພີ່ລູກນ້ອງ. ແມ່ຂອງນ້າສາວນີ້ເປັນເອື້ອຍຂອງແມ່ຂອງແມ່ບ່າວວົງ ກໍຄືຄຸນຍາຍບ່າວວົງ. ເອີຍ ບັນຍາກາດດີໆ ພີ່ນ້ອງ. ດຽວຊິໄປຈີ່ເຂົ້າໂພດກິນກ່ອນ. ອາຫານເຊົ້າມື້ນີ້ຄືຈີ່ເຂົ້າໂພດ ແລ້ວກໍຍ່າງໄສ້ກອກ ຫຼືວ່າຍ່າງໄສ້ອົ່ວ. ອ້າວ ໃກ້ຊິສຸກແລ້ວ ມື້ນີ້ກໍວັນພຸດ. ໂອ້ ເວົ້າໄປທົ່ວທີບເນາະ. ກິ່ນຫອມຢູ່ ຄືຊິຫວານຄັກເນາະພີ່ນ້ອງ. ສັງເກດສີເຂົ້າໂພດ ອັນນີ້ກຳລັງພໍກິນ ຄ່ອນຂ້າງຢາກອ່ອນໄປໜ້ອຍໜຶ່ງ ແຕ່ວ່າຄັນຊິຈົ່ງໄວ້ກໍຢ້ານມັນເສຍກ່ອນ ກໍເລີຍຫັກມາກິນຊະ ເຂົ້າໂພດນະກໍໄດ້. ອັນນີ້ພໍດີຫວານພີ່ນ້ອງ ສ່ຳນີ້ພໍດີຫວານ. ປັ້ນເຂົ້າຮ້ອນໆ ໂອ້ ຢ່າໂຟກັສອັນເຫຼັກຍ່າງຂ້ອຍເດ້ ມັນຊິດຳແດ່ຈັກໜ່ອຍ ເພາະວ່າມັນເປັນເຫຼັກ ມັນກໍຊິມີສະໜິມ ມີສະໜອກສະໜິມ. ຮູ້ຢູ່ມັນເປັນສານກໍ່ມະເຮັງ ແຕ່ວ່າມັນກໍປາສະຈາກບໍ່ໄດ້ເນາະ. ໄມ່ເປັນໄລ ໄມ່ເປັນໄລ. ຊ່ວງນີ້ກໍຢາກເຊັງໆ ຢາກເບື່ອໆ ເພາະວ່າມັນກະບໍ່ຄ່ອຍມີຄອນເທັນຫຼາກຫຼາຍຖ່າຍໃຫ້ FC ເບິ່ງ. ສອງມາກໍມັນບໍ່ຄ່ອຍມີນັກສະແດງ ຖ່າຍກໍຖ່າຍຜູ້ດຽວ ເວົ້າກໍເວົ້າຜູ້ດຽວ. ບາງຄັ້ງມັນກໍເບື່ອເດ້ພີ່ນ້ອງ ມັນກໍແທບຊິຈະບໍ່ຢາກຖ່າຍຈັກທີ ແຕ່ມັນກໍຕ້ອງໄດ້ຖ່າຍ ເພາະວ່າຫຍັງ FC ເພິ່ນລໍຖ້າເດ້ ເພິ່ນຖ້າເບິ່ງຄລິບເຮົາ ເພິ່ນບອກວ່າ ຖ່າຍຫຍັງລົງມາກໍຖ່າຍມາເລີຍ ບ່າວວົງພ້ອມເບິ່ງສະເໝີ. ຂະໜາດຜູ້ຖ່າຍກໍຍັງເບື່ອເດ້ພີ່ນ້ອງ. ຢາກມີກຸ່ມຢູທູບຄືແບບກຸ່ມອຳມາລາຢູ່ເດ້ ຫຼາຍຄົນຖ່າຍ ເຈົ້າຖ່າຍຂ້ອຍ ຂ້ອຍຖ່າຍເຈົ້າ ເຈົ້າຊັບພອດຂ້ອຍ ຂ້ອຍຊັບພອດເຈົ້າກັບ ມັນກໍຄັກເດ້ພີ່ນ້ອງ. ຄັນຊິບໍ່ຖ່າຍລົງຈັກທີ ກະຄືຊິເປັນໄປບໍ່ໄດ້ ເພາະວ່າເຮົາກະລາຍໄດ້ກະມາຈາກຢູທູບ. ດຽວຟັງເບິ່ງເດືອນນີ້ລະພີ່ນ້ອງ ວ່າພິນມັນຊິມາເຖິງມື້ໃດ. ມັນສົ່ງພິນມາໃຫ້ວັນທີ 15 ພໍດີຖືກກັບມື້ວັນເກີດບ່າວວົງເລີຍ. ແຕ່ວ່າຕອນນີ້ຍັງບໍ່ເຖິງເດ້ ຕ້ອງລໍລຸ້ນອີກຈັກອາທິດໜຶ່ງ. ຖ້າຄົບເດືອນແລ້ວຍັງບໍ່ເຫັນ ກໍຕ້ອງໄດ້ສົ່ງຄຳຂໍພິນໄປໃໝ່ ແລ້ວກໍຊິໜ້າຈະປ່ຽນທີ່ຢູ່ໃໝ່. ດຽວມາລຸ້ນກັນພີ່ນ້ອງວ່າຊິໄດ້ເດືອນນີ້ບໍ່ພິນ ຫຼືວ່າຈັ່ງໃດ. ໄດ້ໃຫ້ຜູ້ຂ້າແດ່ແມ້ ພໍໄດ້ມີກຳລັງໃຈຖ່າຍຄລິບຢູທູບຕໍ່ໄປ. ອັນນີ້ຖ່າຍໄປກະມັນບໍ່ເຫັນເມັດເງິນ ມັນບໍ່ໄດ້ຈັບເງິນ ມັນກະຢາກທໍ້ເດ້ພີ່ນ້ອງ ແຕ່ວ່າກະບໍ່ໄດ້ທໍ້ດອກ ສູ້ ສູ້ ເພາະວ່າເຮົາກະໄດ້ຕັດສິນໃຈເຂົ້າມາເຮັດຢູທູບແລ້ວ ຕ້ອງເຮັດໃຫ້ມັນທີ່ສຸດ ຕ້ອງໄປໃຫ້ສຸດ ກະຊິຖອຍກັບຄືນກະຄົງຊິບໍ່ໄດ້ແລ້ວ ເພາະວ່າເຮົາກະມາໄກແລ້ວພີ່ນ້ອງ. ມາໄກ90%ແລ້ວ ຍັງອີກ10%ກະຖ້າຕໍ່ໄປ. ຈັ່ງໃດກະສູ້ໆ ສູ້ໆ ພີ່ນ້ອງ. ຂອບອົກຂອບໃຈທຸກໆກຳລັງໃຈທີ່ມອບມາໃຫ້ບ່າວວົງ. ຂອບຄຸນຫຼາຍໆເດີ ສຳລັບກຳລັງໃຈທີ່ສົ່ງມອບໃຫ້ບ່າວວົງ. ບ່າວວົງກໍຂໍອວຍພອນໃຫ້ພີ່ໆ ເອື້ອຍໆ ພໍ່ໆ ແມ່ໆ ທຸກຄົນ ຈົ່ງມີສຸຂະພາບແຂງແຮງ ລ່ຳລວຍເງິນທອງເດີ. ຈະຄືບໍ່ຖ່າຍໜ້າຈະແດ່ບ່າວວົງ ບໍ່ທັນໄດ້ອາບນ້ຳເດີພີ່ນ້ອງ ບໍ່ທັນໄດ້ລ້າງໜ້າລ້າງຕາຊ້ຳ ກໍເລີຍບໍ່ໄດ້ຖ່າຍໃບໜ້າໃຫ້ເບິ່ງ. ຄືນນີ້ກໍນອນຄັກນອນມ່ວນ 7 ໂມງຕື່ນວ່າຊັ້ນ ເພາະວ່າມັນມືດເດ້ພີ່ນ້ອງ ບໍ່ຮູ້ວ່າມັນແຈ້ງຕອນໃດ ມັນຝົນຕົກ ມັນຄຶ້ມຟ້າຄຶ້ມຝົນ ມືດແຈ້ງຕອນໃດບໍ່ຮູ້ເລີຍ. ດຽວກໍສຸກແລ້ວ ດຽວຊິມາປີ້ງໄສ້ກອກຕໍ່ ໄສ້ກອກອົ່ວ ນີ້ ເຂົ້າໂພດປີ້ງກໍສຸກແລ້ວພີ່ນ້ອງ ດຽວມາປີ້ງໄສ້ກອກ ໄສ້ກອກ ຫຼືວ່າໄສ້ອົ່ວຕໍ່. ອັນນີ້ຈະເປັນໄສ້ກອກ ຊົງເຄື່ອງເດ້ ລົດຊາດຈະອອກເຜັດໆ ຈະບໍ່ຫວານ. ໄສ້ກອກຈະມີຢູ່ສອງສາມປະເພດນີ້ແຫຼະ ແຕ່ບໍ່ແນ່ໃຈ ແຕ່ວ່າອັນທີ່ນິຍົມກິນຫຼັກໆກໍມີສອງແບບ ຄືແບບໄສ້ອົ່ວຫວານ ແລ້ວກໍໄສ້ອົ່ວຊົງເຄື່ອງ. ໄສ້ອົ່ວຫວານມັນຈະຫວານໃຊ່ໄໝ ມັນຊິຫວານ ມັນກໍຊິບໍ່ແຊບເດ້. ຕ້ອງແບບນີ້ແຊບພີ່ນ້ອງ ມັນຊິມີອັນເຜັດໆນຳ ແຊບ. ມື້ນີ້ກໍອາຫານເຊົ້າຂອງເຮົາກໍຊິມີເຂົ້າໂພດປີ້ງ ແລ້ວກະປີ້ງໄສ້ອົ່ວ ຫຼືວ່າຍ່າງໄສ້ອົ່ວ ສອງອັນຫຼັກໆນີ້ລະ ກິນງ່າຍຢູ່ງ່າຍ ກິນໄປແລ້ວກໍແລ້ວໄປ ກິນນຳຈົ່ມນຳ. ນີ້ອາຫານເຊົ້າຂອງບ່າວວົງກໍຊິປະມານນີ້ພີ່ນ້ອງ ມີປີ້ງເຂົ້າໂພດ ຫຼືວ່າຈີ່ໝາກສາລີ ຢູ່ລາວເພິ່ນເອີ້ນວ່າໝາກສາລີ ແລ້ວກໍມີຍ່າງໄສ້ອົ່ວ ຫຼືວ່າໄສ້ກອກ ແລ້ວກໍມີປາໝຶກແຫ້ງ ແລ້ວກໍມີແຈ່ວ ຫຼືວ່ານ້ຳພິກ. ມາ ມາ ມາພີ່ນ້ອງ ມາກິນເຂົ້າເປັນໝູ່ ບ່າວວົງແດ່ ກິນຜູ້ດຽວກໍຊິຫຼັບນຳແຫຼະພີ່ນ້ອງ ບາງທີກໍຊິຫຼັບເດ້ ຊິຫຼັບກາງພາເຂົ້າ. ໂອ້ຍເນາະ ຊີວິດໂດດດ່ຽວ ດ່ຽວດາຍ. ເຮີ້ຍ ມາ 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 ພີ່ນ້ອງ ກິນເຂົ້າເຊົ້ານຳກັນ. ສະບາຍດີພີ່ນ້ອງ ມາ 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 ມາເດີ ກິນເຂົ້າເຊົ້ານຳບ່າວວົງ. ເປີດຍາກເປີດຊ້າແທ້ ເລີ່ມໂມໂຫແລ້ວ. ອັນນີ້ບໍ່ເຂົ້າເຊົ້າ ມັນຄືເປັນຈັ່ງຊີ້? ນີ້ລະພີ່ນ້ອງ ນີ້ໄສ້ອົ່ວ ຫຼືວ່າໄສ້ກອກ. ຢ່າພາເບື່ອກັນເດີພີ່ນ້ອງ ຢ່າພາເບື່ອກັນເດີ. ຝົນກໍຕົກ2 ວັນລະ 2 ວັນຕິດຕໍ່ກັນ ບໍ່ຮູ້ວ່າພາຍຸຊິໄປຫວິດມື້ໃດ. ນີ້ ຂອງແຊບກໍຄືໝາກສາລີປີ້ງ. ອັນນີ້ອັນປາໝຶກແຫ້ງທີ່ເອື້ອຍເພິ່ນຝາກມາໃຫ້ ຈ້ຳແຈ່ວ ບັກພິກດິບ. ກິນງ່າຍຢູ່ງ່າຍພີ່ນ້ອງ ສະໄຕແບບບ້ານໆ ເຖິງໜ້າຕາຊິແບບຄົນໃນເມືອງ ກໍຢູ່ແບບບ້ານນອກເດ້ພີ່ນ້ອງ. ເອົາ ແຕ່ກີ້ໃຝ່ຝັນເດ້ພີ່ນ້ອງ ຢາກໄປຢູ່ໃນເມືອງ ແຕ່ຄາວຍັງນ້ອຍດອກ ຢາກໄປໃຊ້ຊີວິດແບບໃນເມືອງ ຢາກເປັນຄົນໃນເມືອງ ເອົາງ່າຍໆຊະ ກໍໄດ້ໄປສົມໃຈອີ່ຫຼີ 4 ປີ. ໄປແລ້ວເປັນຈັ່ງໃດ ບ່າວວົງ ຄືຄິດຢູ່ບໍ່? ບໍ່ຄືພີ່ນ້ອງ ບໍ່ຄືຈັກດີ້ເລີຍ. ສັງຄົມແບບ ກໍຊິແບບວ່າ ກໍບໍ່ຕ່າງກັນປານໃດ ກໍມີຄວາມແຕກຕ່າງຢູ່. ຄັນບ້ານເຮົາ ເວລາຄົນແປກໜ້າຍ່າງໃກ້ເຮືອນ ເຮົາກຳລັງກິນເຂົ້າ ເຮົາກໍຕ້ອງເອີ້ນແບບ ເອີ້ນອັນກິນເຂົ້າຕາມມາລະຍາດ ຕາມສັງຄົມແຖວບ້ານນອກເຮົາ. ເຈົ້າໄປຢູ່ໃນເມືອງ ເຈົ້າກາຍ 10 ຮອບ ເຂົາກໍບໍ່ເອີ້ນເຈົ້າ ເປັນຄົນແປກໜ້າ ໜ້ອຍນັກເດ້ພີ່ນ້ອງ ຈັ່ງຊິເອີ້ນ. ຖ້າບໍ່ຮູ້ຈັກກັນແບບ ເຄີຍຮູ້ຈັກກັນ ເຄີຍນັ່ງກິນ ນັ່ງລົມ ນັ່ງເວົ້າກັນ ເຂົາຈັ່ງຊິເອີ້ນ. ຄັນຄືບ່າວວົງໄປຍ່າງກາຍເຮືອນເຂົາເຈົ້າ ແບບເຂົາເຈົ້າບໍ່ຮູ້ນັ້ນ ແມ່ນ ເຂົາບໍ່ເອີ້ນອີ່ຫຼີ. ແຕ່ວ່າບ້ານເຮົານີ້ ຜູ້ໃດມາກໍຢ່າ ແຕ່ວ່າຜູ້ໃດມາກໍຊ່າງ ຖ້າວ່າຍ່າງກາຍໜ້າບ້ານໜ້າເຮືອນ ແລ້ວເຮົານັ່ງກິນເຂົ້າ ເຮົາກໍຕ້ອງເອີ້ນ ຕາມມາລະຍາດບ້ານເຮົາ. ຢູ່ໃນເມືອງບໍ່ຄ່ອຍມີເດ້. ແຕ່ວ່າເລື່ອງປະທັບໃຈມີບໍ່ ໄປຢູ່ໃນເມືອງ? ມີພີ່ນ້ອງ ມີຄືກັນ. ຕອນຮຽນປີ 2 ແມ່ນແຫຼະ ປີ 2 ບ່າວວົງນະເຊົ່າຫ້ອງໃກ້ໆວັດ ເຊົ່າຫ້ອງພັກ ຫຼືວ່າຫ້ອງເຊົ່າ ຫ້ອງ ຫຼືວ່າຫໍພັກເນາະ ກະເຊົ່າຫ້ອງໃກ້ໆວັດ ວັດໝູ່ອັນ ບ່າວວົງທີ່ອັນຈຳວັດນັ້ນແຫຼະພີ່ນ້ອງ. ບັງເອີນທິດນັ້ນພັດລົດມໍເຕີໄຊແລ້ວມັນຕາຍ ຕາຍແລ້ວບ່າວວົງກະອາໄສຍ່າງເອົາ ຫຼືວ່າເດີນເອົາ ຍ່າງໄປກິນເຂົ້າຢູ່ວັດ ແລ້ວກະຍ່າງມານອນຢູ່ຫ້ອງ ກະແບບນັ້ນທຸກມື້ເດ້. ເຊົ້າຍ່າງໄປຢູ່ວັດ ແລງມາກະຍ່າງກັບ ແລ້ວບັງເອີນໄປຍ່າງກາຍຮ້ານຂາຍກ໋ວຍຕຽວນີ້ແຫຼະ ຫຼືວ່າຮ້ານຂາຍເຂົ້າປຸ້ນພີ່ນ້ອງ ເຂົ້າປຸ້ນກໍຄືຂະໜົມຈີນ. ເພິ່ນກໍສັງເກດບ່າວວົງຍ່າງຄູ່ມື້ເດ້ ຍ່າງຄູ່ມື້ ເພິ່ນໜ້າຊິເກີດສົງສານ ຫຼືວ່າອີ່ຕົນ ອີ່ດູສົງສານ ເພິ່ນກໍອາສາວ່າ ມາ ມາ ພໍ່ຊິໄປສົ່ງ ເຈົ້າພັກຢູ່ແຖວໃດ? ບ່າວວົງເລີຍຕອບໄປວ່າ ອັນ ລູກພັກແຖວໃກ້ໆນີ້ ບໍ່ຕ້ອງໄປສົ່ງກະຢ່າ ບໍ່ໄດ້ໄກດອກ ບໍ່ເປັນຫຍັງ ລາວວ່າ ດຽວພໍ່ຊິໄປສົ່ງເອງ ເຫັນເຈົ້າຍ່າງອັນ ທຸກມື້ ທຸກມື້ແມ້ ອີ່ຕົນເຈົ້າ. ແຕ່ວົງກໍປະຕິເສດໄປເດ້ ກໍບໍ່ເປັນຫຍັງ ມັນກໍບໍ່ໄດ້ໄກດອກພີ່ນ້ອງ ກໍປະມານຫຼັກໜຶ່ງນີ້ລະ ຮອດຊະບໍ່ຫຼັກ ບໍ່ຮອດຫຼັກ ປະມານ 500 ແມັດນີ້ແຫຼະ ລະຫວ່າງຫ້ອງເຊົ່າກັບວັດ. ບ່າວວົງກໍຍ່າງຄູ່ມື້ຄູ່ມື້ເດ້ ຍ່າງໄປຊື້ແນວກິນ ຍ່າງໄປອັນ ກິນເຂົ້າຢູ່ວັດ. ຊ່ວງນັ້ນເພິ່ນລຳບາກແດ່ຈັກໜ່ອຍ ເພາະວ່າລົດມັນຕາຍ ລົດມັນເພ ຍ່າງໄປຕັດຜົມ ກໍຍ່າງກາຍໜ້າຮ້ານເພິ່ນຕະຫຼອດເດ້ ເພິ່ນໜ້າຈະເຫັນວ່າບ່າວວົງນະຍ່າງຄູ່ມື້ ເພິ່ນກໍອີ່ຕົນນັ້ນລະ ເພິ່ນອາສາຊິໄປສົ່ງ ເລີຍປະຕິເສດໄປ ເພາະວ່າມັນກໍບໍ່ໄດ້ໄກເດ້ພີ່ນ້ອງ ມັນກໍໃກ້ໆໜຶ່ງ. ນີ້ແຫຼະຄວາມປະທັບໃຈ ກໍຂຶ້ນກັບບາງຄົນເນາະພີ່ນ້ອງ ຢູ່ໃນເມືອງ ບາງຄົນເພິ່ນກໍໃຈດີ ບາງຄົນເພິ່ນກໍບໍ່ແມ່ນວ່າເພິ່ນບໍ່ໃຈດີ ເພິ່ນກໍຕາມສະໄຕບ້ານເພິ່ນນັ້ນລະ. ແຕ່ວ່າໃຫ້ຢູ່ໃນເມືອງ ໃຫ້ຢູ່ໃນເມືອງຫຼືບ້ານນອກ ຢູ່ໃນບ້ານນອກດີກວ່າໃນເມືອງ. ແຕ່ວ່າມັນກໍມີຂໍ້ດີຂໍ້ເສຍແຕກຕ່າງກັນເດ້. ຢູ່ໃນເມືອງ ຄວາມສະດວກສະບາຍແນ່ນອນມາກ່ອນສະເໝີ. ວ່າຊິເປັນນ້ຳໄຟ ໜ້ອຍນັກເດ້ມັນຊິດັບ ໄຟຟ້າຢູ່ໃນເມືອງ. ຄວາມສະດວກສະບາຍ ຖະໜົນຫົນທາງດີພີ່ນ້ອງ ຢູ່ໃນເມືອງ. ແຕ່ວ່າກໍມີຂໍ້ເສຍຄືກັນ ຢູ່ໃນເມືອງ ກໍຄືປັດໄຈຫຼັກກໍຄືເງິນເດີ້ ເງິນນີ້ສຳຄັນທີ່ສຸດ. ເພາະວ່າຫຍັງ? ຂະໜາດຜັກຕ້ຽວ ຜັກຕອກ ຜັກຕ້ຽວ ຜັກຂະຫຍອກຂະແຍງກໍຍັງເຂົ້າໄປຕະຫຼາດແລ້ວ ເພາະວ່າມັນບໍ່ຄ່ອຍມີເດ້. ຕ້ອງໄດ້ຊື້ ຄັນບໍ່ຊື້ກໍບໍ່ໄດ້ກິນ. ຄັນຫາເງິນບໍ່ເກັ່ງ ເຈົ້າກໍຢູ່ບໍ່ລອດຢູ່ໃນເມືອງ. ບໍ່ວ່າຊິເປັນຄ່າຫ້ອງ ຄ່າໄຟ ຄ່ານ້ຳ ຄ່າຢູ່ຄ່າກິນແຕ່ລະມື້ແຕ່ລະເດ ຄ່ານ້ຳມັນລົດ. ກັບກັນຢູ່ບ້ານນອກບາດນີ້ ຢູ່ບ້ານນອກກໍຊິສະບາຍອີກຢ່າງກໍຄື ບໍ່ມີເງິນ ບໍ່ແມ່ນວ່າບໍ່ມີເງິນ ເງິນບໍ່ຫຼາຍ ກໍເຮົາກໍສາມາດຢູ່ໄດ້ ເຮົາກໍອາໄສຢູ່ ຫາຢູ່ຫາກິນຕາມທຳມະຊາດ ຫາປູຫາປາ ຫາກົບຫາຂຽດ ຫາໜໍ່ໄມ້ ຫາເຫັດ ຕາມທຳມະຊາດເຮົາ ຫາຫອຍຫາປູ ແມ່ນ ບໍ່ຕ້ອງໄປເຂົ້າຕະຫຼາດກໍໄດ້ກິນ ເຂົ້າຢູ່ສວນ ເຂົ້າໄປສວນ ຖ້າເຮົາມີພື້ນທີ່ວ່າງ ເຮົາກໍເຮັດສວນ ປູກຜັກປູກພືດ. ແຕ່ວ່າຄົນດຸ ຖ້າຄົນຂີ້ຄ້ານກໍຄືເກົ່າ. ແຕ່ຄວາມລຳບາກມີບໍ່? ມີ. ກໍເຊັ່ນ ຖະໜົນຫົນທາງ ມັນໄປມາລຳບາກພີ່ນ້ອງ ມັນຊິອອກໄປໃສມັນກໍຍາກຢູ່ບ້ານເຮົາ. ອີກຢ່າງ ໄຟຟ້າກໍມັກດັບເດ້ແຖວບ້ານນອກ ບໍ່ຮູ້ເປັນຫຍັງ. ນີ້ລະຄວາມແຕກຕ່າງລະຫວ່າງບ້ານນອກ ແລະກະຢູ່ໃນເມືອງ. ແຕ່ວ່າແລ້ວແຕ່ຄົນເດ້ ບາງຄົນກໍມັກຢູ່ໃນເມືອງ ບາງຄົນກໍໄປຢູ່ໃນເມືອງແຕ່ນ້ອຍຈົນໃຫຍ່ ກໍບໍ່ໄດ້ກັບມາ. ຄືລຸງບ່າວວົງກໍຢູ່ໃນເມືອງເດ້ ຢູ່ໃນສະຫວັນນັ້ນລະ ຈົນໄປຢູ່ແຕ່ນ້ອຍຈົນເຖົ້າປັດຈຸບັນນີ້ ແຕ່ງງານຢູ່ພຸ້ນ ເຮັດວຽກຢູ່ພຸ້ນເລີຍ. ຖາມວ່າບ່າວວົງມັກຢູ່ໃສ ລະຫວ່າງຢູ່ໃນເມືອງກັບບ້ານນອກ? ຢູ່ໃສກໍໄດ້ພີ່ນ້ອງ ຖ້າເຮົາມີເງິນ ແມ່ນບໍ່ລະ? ເພາະວ່າເງິນຄືປັດໄຈຫຼັກເດ້ ເຈົ້າຊິໄປຢູ່ໃສ ຢູ່ບ້ານນອກ ຢູ່ໃນເມືອງ ຖ້າເຈົ້າບໍ່ມີເງິນ ເຈົ້າກໍຢູ່ບໍ່ໄດ້ຄືເກົ່າ. ຄົນເຮົາຢູ່ໄດ້ກໍຍ້ອນເງິນ, ຄົນເຮົາມີຄວາມສຸກກໍຍ້ອນເງິນ, ຄົນເຮົາມີຄວາມທຸກກໍຍ້ອນເງິນ, ຄົນເຮົາມີຄວາມຢາກກໍຍ້ອນເງິນ. ເງິນຄືປັດໄຈຫຼັກ, ເງິນຄືທຸກສິ່ງທຸກຢ່າງ. ອີ່ຫຼີແໝ ໃຜວ່າເງິນບໍ່ສຳຄັນ ບ່າວວົງຖຽງເລີຍ. ສົງໄສປາໝຶກມັນແຫ້ງຫຼາຍ ມັນໜຽວ. ອັນນີ້ບໍ່ແມ່ນຈົ່ມເດ້ພີ່ນ້ອງ, ອັນນີ້ຫາແນວມາເວົ້າສູ່ກັນຟັງ. ຖ້າບໍ່ເວົ້າກໍບໍ່ມີແນວເວົ້າເດ້, ມັນກໍຊິຫຼັບໃນບັດນີ້. ທັງຜູ້ເບິ່ງກໍຊິຫຼັບ, ທັງຜູ້ອັດຄລິບກໍຊິຫຼັບຄືກັນ. ແຊບເດ້. ອັນນີ້ມັນຊິແຊບກວ່າໃສ່ໄສ້ອົ່ວຫວານ. ອັນນັ້ນມັນຊິຫວານໂພດ. ກັດໝາກພິກລົງໄປ. ລົດກໍບໍ່ໄດ້ອອກໄປທາງໃດ ມັນອອກຍາກ ກໍເລີຍປະຢູ່ທາງ. ຄັນຊິໄປປະຂ້າງນອກກະກາງຄືນ ກະຂີ້ຄ້ານເອົາອອກເອົາເຂົ້າເດ້ ກໍຕ້ອງປະຢູ່ໃນເລີຍ. ຖ້າບໍ່ຈຳເປັນ ຖ້າບໍ່ໄດ້ໄປໃສ ກໍຊິປະຢູ່ນີ້ລະພີ່ນ້ອງ ເພາະວ່າເຮົາກໍບໍ່ໄດ້ມີອັນເຮືອນລົດເດ້ ບໍ່ໄດ້ມີຄອກລົດ ກໍຊິປະຕາມຕະຫຼາດ ກໍຄືຊິບໍ່ຍັງ ເຂົາເຈົ້າຊິເອົາໄປກ່ອນ ກໍເລີຍເອົາມາປະຢູ່ໃນ. ອີ່ມພີ່ນ້ອງ ສ່ຳນີ້ລະ ກິນເຂົ້າ ກິນຫຼາຍກໍບໍ່ອ້ວນ ກິນໜ້ອຍກໍບໍ່ອ້ວນ ສ່ຳນີ້ລະ ກິນພໍປະມານ. ໂອເຄພີ່ນ້ອງ ມາຮອດນີ້ ບ່າວວົງຊິໄດ້ຈົບຄລິບໄວ້ພຽງເທົ່ານີ້. ສຸດທ້າຍນີ້ ບ່າວວົງຕ້ອງຂໍຂອບຄຸນຂອບໃຈ FC ຫຼາຍໆ ທີ່ເຂົ້າມາຕິດຕາມ ທີ່ເຂົ້າມາຄອມເມັນ ກົດໄລກົດແຊ ເຂົ້າມາເປັນກຳລັງໃຈໃຫ້ບ່າວວົງ. ດຽວພໍ້ກັນໃໝ່ EP ໜ້າພີ່ນ້ອງ. ສະບາຍດີ.